ສະບາຍດີ. ຊິໄປໃສໃຫຍ່? ໂອ້ຍ ຊິໄປສົ່ງ ເມື່ອຍ ຊາວເມື່ອຍ. ນັ່ງຊາວເມື່ອຍ. ໂດຍ. ເມື່ອຍລະ ໄປບໍ່ຮອດໃສລະ. ພາກັນມາແຕ່ໃສລະ? ມາແຕ່ນາແດງ ສາລານາແດງ. ເອີ ຊິຍ່າງຮອດພຸ້ນນະ? ເອີ ຂ້ອຍຍ່າງເມືອນີ້ແຫຼະ. ເຮັດແນວໃດ? ມັນສົ່ງຜັກເພິ່ນຊິມນີ້ນະ. ເອີ ໄປຮອດກໍເຫັນດອກ ມັນເມື່ອຍລະເຊົາ. ບໍ່ ຂໍອະນຸຍາດຖາມ ແມ່ນນະອາຈານ ຊໍ ສີເມືອງ? ໂດຍ. ໂອ້ ສິລະປິນໃນຕຳນານເດ້. ໂດຍ. ເດ້ ໂທລະສັບເຈົ້າ. ຮະ? ໂທລະສັບເຈົ້າ. ໂທລະສັບຂ້ອຍມີ ມີນະເບີໂທ. ຂ້ອຍຊິໂທໃຫ້ ຄັນວ່າມີເບີໂທນະ. ເມືອຢາມບ້ານບໍ່ ຫຼືແນວໃດ? ເອົາ ອັນຕະກີ້ລະ ຂ້ອຍເອົາເມຍຢູ່ຫັ້ນ ລະຫຼັງຈາກນັ້ນລະເມຍຂ້ອຍຕາຍ ລະຂ້ອຍຢູ່ນຳລູກດຽວນີ້. ເອີ. ລະຂ້ອຍຊິເອົາເບີລູກຂ້ອຍໃຫ້ເຂົາກ່ອນ. ຊິເມືອບ້ານຊົງເນາະ. ເອີ ບໍ່ໄດ້ ສຸຂະພາບຍັງຢູ່ດີມີແຮງ ຍັງເຂັ້ມແຂງດີຢູ່. ເອີ ມັນຮັກເມື່ອຍນີ້. ຍັງຊິບໍ່ຮອດເທື່ອ. ຂ້ອຍຈະຫາກ່ອນຊ້ຳ ຍ່າງກໍບໍ່ຮອດໃສ. ເອີ ເມື່ອຍແລ້ວ ບໍ່ວ່າແລ້ວ ເຖົ້າແລ້ວເນາະ ອາຍຸແກ່ແດ່ ແລ້ວກະການເດີນທາງມັນກະ ບໍ່ ຄັນຍາມໜາວໄປໜ້ອຍໜຶ່ງໄດ໋. ຍາມໜາວໄປ. ອັນນີ້ມັນເດືອນເມສາ ມັນຮ້ອນ ມັນອຽງ ມັນເປັນ ມັນຕົງກັບເສັ້ນສູນສູດເລີຍ. ບໍ່ໂທລູກສາວເນາະນີ້ເນາະ. ດຽວເຈົ້າໜ້າຊິໂທໃຫ້. ເຈົ້າຈົກຫາຫຍັງຫັ້ນນະ? ເອົາເບີໂທ. ເດ້ ລາວໃຫ້ແລ້ວເດ້. ຮະ? ໄດ້ແລ້ວ. ລາວໃຫ້ແລ້ວນີ້. ມັນແມ່ນບໍ່? ແມ່ນລະ ຫ້ອງອີມີ. ເອີ ມີບ້ານຊົງນີ້. ເອີ ບ້ານຊົງ ມັນຈົດໃຫ້ຂ້ອຍ. ຂ້ອຍຊິໂທໃຫ້. ບໍ່ ໃຫ້ເຂົາມາຮັບເອົານະ ໃຫ້ເຂົາລົດຈັກບໍ່ມາຮັບເອົາຫຍັງ? ໂດຍ. ລົດຈັກ. ເອົາ ເຈົ້າຄືບໍ່ບອກຂ້ອຍຊັ້ນ? ຂ້ອຍໄປຄົ້ນແມ່ເຈ້ຍຂ້ອຍ ເອີ ໄປໂທອີມີເນາະ. ກໍແຕ່ເຫິງແລ້ວບໍ່ບອກຂ້ອຍ. ເອີ ເຈົ້າໂທໄດ້ລະ ເອົາມາໃຫ້ຂ້ອຍພີ້ເດີ. ດຽວຊິໂທໃຫ້ເດີ. ໂທໃຫ້ແດ່ ພົງ ມາໂທໃຫ້ແດ່ໄວ້. ໂທໃຫ້ແດ່ນີ້. ເອີ ຂ້ອຍຂີ່ລົດຜ່ານກໍເລີຍເຫັນລາວເນາະ. ເບີແມ່ ຢ້ານວ່າເພິ່ນນັ້ນ ບາງທີຢ້ານຊ່ອຍເຫຼືອໂຕໃດ ຊ່ອຍເຫຼືອເພິ່ນໄດ້ກໍຊ່ອຍເຫຼືອເພິ່ນໄປເນາະ. ເພິ່ນໃຫ້ເບີໂທມາ ນີ້ບ້ານຊົງ ກຳລັງຊິໂທໃຫ້. ມາແຕ່ສາລານາແດງແລ້ວ ລົງລົດຢູ່ນີ້ປາກທາງນີ້ເນາະ. ໂດຍ ລົງລົດຢູ່ຮ້ານສາວໝວຍນີ້. 97182366 ມາສອງເຖົ້າ ມາສອງເຖົ້ານະໃຫຍ່. ຮະ? ມາສອງເຖົ້າເນາະ. ໂດຍ. ຍັງຈື່ຢູ່ບໍ່ເພງ? ໂອ້ ຈື່ໝົດ. ຈື່ນະ. ລອງເບິ່ງດູ. ກີຕາບໍ່ມີ. ລຳໂປ້ຍພະລານນະນະ. ໂດຍ. ເອົາມາດູຈັກທ່ອນນະ. ຂໍຖາມຂ່າວເຖິງສາວເຂດເມືອງພະລານ ຖາມຂ່າວນ້ອງ ເສຍດາຍແຕ່ບໍ່ມີໂທລະສັບເນາະ. ເຂດເມືອງພະລານ ນິຄົມບ້ານໃໝ່. ເອົາ ເຈົ້າເວົ້າແລ້ວນະ. ຂໍຢາກຈະຮູ້ ແນວໃດ ລືມເນື້ອແລ້ວ. ໄດ້ຍິນບໍ່? ໄດ້ຍິນບໍ່? ເຕັ້ນເອົາມາຄຸຍເອງ. ເອີ ເອີ ສະບາຍດີ. ແມ່ນໃຜຮັບສາຍແດ່? ອັນ ລາວ ອີນີ້ໄປໃສ? ເອີ ວ່ານັ້ນລະ ບອກໃຫ້ແດ່ເດີ. ລຸງຊໍໂທມາ ໃຫ້ບອກວ່າຮັບ ຕອນນີ້ໂທຫາຫຼານ ໃຫ້ຫຼານມາຮັບເອົາເນາະ. ອີນີ້ນະຮັບ. ເອີ ຕັດແລ້ວ ຕັດແລ້ວ ຕັດແລ້ວ. ຈັກໜ່ອຍແມ່ລາວບໍ່ຢູ່ລາວວ່າແມ່ນບໍ່? ເອີ ລາວຊິມາຮັບບໍ່? ອັນເສຍເບີໂທລະ ເອົາມາໃຫ້ຂ້ອຍພີ້. ເອີ ນີ້ພີ່ ເອົາ ໃຫ້ເຈົ້າບໍ່ ຫຼືໃຫ້ເມຍເຈົ້າ? ເອົາໃຫ້ຂ້ອຍພີ້ນະ. ອັນນີ້. ໂດຍ ຂອບໃຈ. ເອີ ເຈົ້າໜ້າເຖິງຄືບໍ່ບອກຂ້ອຍຊັ້ນນະ. ເອົາ ລືມເລີຍ. ເອົາ ລອງຕໍ່ໄດ້ໄໝເພງ ລອງຕໍ່ດູ. ຂໍຖາມຂ່າວ ເຖິງສາວເຂດເມືອງພະລານ ຖາມຂ່າວນ້ອງນາງ ແກັກ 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 ເຂດເມືອງພະລານ ນິຄົມສ້າງໃໝ່ ແກັກ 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 ກໍຢາກຈະຮູ້ ແກັກ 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 ຈັ່ງໃດ ແງັກ ແງັກ ກັບທາງນ້ອງຜູ້ທອງຂວັນໃຈ ສົງໄສວ່ານາງໂຊກດີ ແນ່ ເຫັນບໍ່ ລຳໂປ້ຍພະລານ ເປັນຫ່ວງ ພຸ່ມພວງ ສາວນາກາງໂຄກ ບໍ່ແມ່ນ. ຢາກພົບໜ້າສາວແກ້ວດວງສີ ຢາກພົບຄົນດີສີມອນຂອງອ້າຍ. ກຸລຳຄຳເດືອງ ແລະ ຊິມມາລີ ນ້ອງຢູ່ຈັ່ງໃດ? ໃນຄືນນັ້ນສໍຍັງຈຳໄດ້ ສົນໃຈສາວບຶງທະເລ ແສນເບີກບານ ມາທ່ຽວພະລານນິຄົມສ້າງໃໝ່ ຄຳຫຼ້າແຫ່ງພະລານໄຕ ສໍ ລືມບໍ່ໄດ້ ສາວພະລານເໜືອ ແງກ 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 ແງກ. ຄຳພອຍຄົນດີ ບຸນເພັງຄຳພົງ ນ້ອງ ເພັດມານີ ເກິ່ງ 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 ຮັກນາງຈົນເທົ່າຊີວີ ແຕ່ວ່າຄົນດີນ້ອງມີແຟນຈົງ ເດີ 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 ພຸ່ມພວງສາວນາກາງໂຄກ ດອກຟ້າກະລອງຢ່າໂສກ ນ້ອງຄົງມີໂຊກ ແຕ່ວາສະໜາ ເກິ່ງ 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 ເກິ່ງ. ບົວຫັນຂວັນຕາ ສາວບຸບຜາດົງກຶມຍັງຈຳ ຄິດເປັນຫ່ວງສາວທອງງາມຄຳ ໂອ້ ນ້ອງໜູຄຳລຳໂປຍ ພະລານ ແຕ່ເດີ ເດີ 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 ເດີ. ທ່ອນແຍກມາກະແສນເບີກບານ ມາທ່ຽວພະລານນິຄົມສ້າງໃໝ່ ຄຳຫຼ້າແຫ່ງພະລານໄຕ ສໍລືມບໍ່ໄດ້ ສາວພະລານເໜືອ ເດີ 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 ເດີ. ຄຳພອຍຄົນດີ ບຸນເພັງຄຳພົງ ນ້ອງເພັດມານີ ແຕັກ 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 ຮັກນາງຈົນເທົ່າຊີວີ ແຕັກ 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 ແຕ່ວ່າຄົນດີນ້ອງມີແຟນຈົງ ແຕັກ ເດີ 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 ເດີ. ພຸ່ມພວງສາວນາກາງໂຄກ ດອກຟ້າກະລອງຢ່າໂສກ ນ້ອງຄົງມີໂຊກ ແຕ່ວາສະໜາ ເດີ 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 ເດີ. ບົວຫັນຂວັນຕາ ສາວບຸບຜາດົງກຶມຍັງຈຳ ຄິດເປັນຫ່ວງສາວທອງງາມຄຳ ໂອ້ ນ້ອງໜູຄຳລຳໂປຍພະລານ ເດີ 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 ເດີ. ລົງກໍດັກ ຕາລາແລວ ແລວ ແລວ ຕາລາລາລາ ຕາ ກໍດັກ ເດີ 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 ເດີ. ຂ້ອຍຈື່ສຽງອັນກີຕາເຈົ້ານະ ເວລາເຈົ້າສັບແລ້ວ ເດີ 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 ເດິງ ເດິກ ເດິກ ເດິງ ນີ້ນະ. ມື້ນັ້ນຂ້ອຍຂຶ້ນໄປພະລານແລ້ວ ຂ້ອຍຈື່ໄດ້ ແຕ່ວ່າອັນທ່ອນສຸດທ້າຍແລ້ວ ໄປຮອດບ້ານລຳໂປຍຫັ້ນເດ້ ໄປແລ້ວ ໄປຮ້ອງວ່າລຳໂປຍພະລານ ແລະແມ່ເຖົ້ານະວ່າ ໄດ້ຍິນເພິ່ນວ່າ ເອົາແລ້ວ ເຈົ້າຢ່າວ່າເດ້ວ່າ ມຶງເວົ້າວ່າຂ້າລຳໂປຍພະລານ ບໍ່ແຫຼະ ຂ້ອຍກໍວ່າລຳໂປຍພະລານນີ້ແຫຼະ ຊິເວົ້າຫຍັງວ່າຂ້າວ່າ ໃຜຊິໄປເວົ້າບໍ່ເຈົ້າ ບໍ່ໄດ້ເວົ້າໄດ້ວ່າ ໂອ້ຍ ລະຄົນຄືກັນນີ້ແຫຼະວ່າ ລະລຸ່ມລະເທິງກໍໄດ້ວ່າ ລາວມີແຕ່ເຂົາດ່າເນາະ. ລາວກໍຢາກຫຍອກຂ້ອຍ ໂດຍ ຂ້ອຍໄປລຳໂປຍພະລານ ໂອ້ຍ ຢາກຮ້ອງເພງໃຫ້ມັນສຸດເດ້ ຈື່ບໍ່ສຸດວ່າ ແຕ່ວ່າຈື່ແຕ່ວ່າດອກຟ້າກະລອງຢ່າໂສກ ນ້ອງຄົງມີໂຊກ ແຕ່ວາສະໜາຮອດທ່ອນສຸດທ້າຍ ວາສະໜາຊື່ຄົນ. ຮະ? ບັດອັນ ຂ້ອຍໄປພໍ້ ມັນກໍໄປພໍ້ອັນຊາວສາຫັ້ນນັ້ນແຫຼະ ຊາວສາລຳໂປຍຫັ້ນແຫຼະ ລາວວ່າຊາວສາໄດ໋ນີ້ ລາວວ່າ ວາສະໜາຊື່ຄົນ ຢ້ານແມ່ນຜູ້ນັ້ນກໍ ຕາກໍຊື່ຄົນ ບຸບຜາກໍຊື່ຄົນ ບ້ານຢູ່ບ້ານດົງກຶມພວກນີ້ ສຸດທ້າຍແລ້ວມັນສາວໜູຄຳບ້ານລຳໂປຍ. ຢ້ານຊື່ໜູຄຳຫັ້ນບໍ່ຈັກ ວ່າແງກມັນນະ ຄຳພອຍຄົນດີ ບຸນເພັງຄຳພົງນີ້ ເພັດມະນີນີ້ ເຮືອນດຽວມີສີ່ຄົນ ເພັດມະນີຫານ້ອງຫຼ້າໝູ່. ໂອ້ ເລິກເນາະ ທັງເບິດລະມີ 18 ຄົນນະ ຊື່ຜູ້ສາວນີ້. ປະຫວັດພີ່ນ້ອງ ປະຫວັດເນາະ ປະຫວັດເພງອັນ ອີຫຍັງກໍຊື່ເພງຫັ້ນ ເລີ່ມແຕ່ລະໄປເປີດຂົວເຊຊຳຊອຍ. ບໍ່ນະ ອັນຊື່ເພງອັນນີ້ນະ ລຳໂປຍພະລານນີ້ນະ. ຖາມຂ່າວສາວພະລານ. ຖາມຂ່າວສາວພະລານເນາະ. ປະຫວັດກ່ອນເຈົ້າຊິແຕ່ງເພງໄດ້ນີ້ຫັ້ນ ໄປທ່ຽວ ໄປເປີດຂົວ ໄປເປີດຂົວອັນພະລານຫັ້ນເນາະ. ຂົວເຊຊຳຊອຍຫັ້ນເດ້. ນັ້ນແຫຼະ ຂົວຂ້າມເຊພະລານຫັ້ນເນາະ. ໂດຍ ໂດຍ. ໂອ້ ໄປເຫັນ ເຂົາອ່ານຊື່ໃຫ້ຟັງບັດນີ້. ອ່ານຊື່ໃຫ້ຟັງແລ້ວເລີຍມາແຕ່ງເປັນເພງ. ແຕ່ງເປັນເພງ ເປັນຕຳນານເລີຍນະ. ໂດຍ. ເປັນຕຳນານເລີຍເພງນີ້ ຖາມຂ່າວສາວພະລານນີ້. ດອກຟ້າກະລອງຢ່າໂສກ. ໝໍລຳບັນນາແດ່ ໝໍລຳບັນນາລະບໍ່ສາມາດເຮັດໄດ້. ຂອງປະທານໄກສອນເວົ້າວ່າ ຫຼັງຈາກອ່ານຜ່ານລະ ໃຫ້ຮ້ອງໂລດ. ບັນນາອັນພາກໃຕ້ຫັ້ນເດ້ ໝໍລຳບັນນາ. ລາວວ່າບໍ່ສາມາດເຮັດໄດ້ ຄັນບໍ່ຈົດຊະກ່ອນ ຈົດແຕ່ງກ່ອນ ຈົດບຽດຊະກ່ອນ ຈັ່ງສາມາດເຮັດໄດ້. ເຈົ້າລະບໍ່ໄດ້ຈົດບໍ່ໄດ້ແຕ່ງ ລະຈັບກີຕາມາໂປ່ງເລງ ໂປ່ງເລງລະຍອງເລີຍ. ເອົາແບບໂຟກຊອງໂລດແຫຼະ. ບໍ່ ສິລະປິນໃນຕຳນານພີ່ນ້ອງເນາະ. ສ ສີເມືອງ ນັກຮ້ອງມືດເນາະ. ນັກຮ້ອງມືດ ສ ສີເມືອງ ບໍ່ໄດ້ຈົດໄດ້ແຕ້ມ ຍອງເລີຍ. ນາມສະກຸນລະແມ່ນໄຊຍະບຸດ.